ກ້າວເຂົ້າມາສູ່ EP 5 ຂອງການສ້າງໂຮງຮຽນຫຼັງໃໝ່ໃຫ້ນ້ອງໆ ແລະ ເດີທຸກຄົນ. EP ກ່ອນແມ່ນເຮົາໄດ້ເດີນທາງໄປຮອດໂຮງຮຽນແລ້ວ. ຮອດແລ້ວທຸກຄົນ, ນີ້ໂຮງຮຽນນ້ອງໆ. ອັນນີ້ເນາະ ໂຕເກົ່າ, ອັນນີ້ຕັ້ງເສົາແລ້ວ. ແລະ EP ນີ້ເຮົາຈະພາທຸກຄົນມາເບິ່ງວ່າ ໃນມື້ທີ່ເຮົາເດີນທາງໄປນັ້ນ ເຮົາໄດ້ເຮັດອີ່ຫຍັງແດ່. ພໍແຕ່ທີມງານເຮົາໄປຮອດປຸບ ພາກັນໄປຫຍອກກັນຫຼິ້ນເລີຍ. ສົງໄສຢາກຍ້ອນໄວເດ້ເນາະ. ແລະ ລະຫວ່າງທີ່ເຮົາຖ້າທີມງານມາຄົບທຸກຄົນ ກໍໄປເບິ່ງເດັກນ້ອຍຫົດສວນ. ດຸແທ້ເນາະ ນ້ອງຫຼ້າເອີຍ. ຈາກນັ້ນເຮົາກໍມາພາກັນຂົນເຄື່ອງລົງລົດຕໍ່ ເພາະວ່າມື້ນີ້ແມ່ນເອົາເຄື່ອງມາແຈກໃຫ້ນ້ອງໆເນາະ ເປັນເສື້ອຜ້າ ແລ້ວກໍເປັນພວກປຶ້ມບິກ ສໍ ຊິວ່າ ແລ້ວກໍອຸປະກອນການຮຽນເນາະ ຂະໜົມພ້ອມ. ແລ້ວທີມງານເພິ່ນກໍພາກັນຖ່າຍຮູບຖ່າຍຄລິບເພື່ອໄວ້ເປັນທີ່ລະນຶກເນາະ. ພໍແຕ່ໄປຮອດເນາະ ນ້ອງໆກໍພາກັນທັງແລ່ນທັງຍ່າງມາຈຸ້ມກັນ ຄົງຈະຕື່ນເຕັ້ນວ່າ ອຸ້ຍ ທີມງານເພິ່ນມາຫຍັງເນາະເລີຍ. ດີໃຈແຮງເນາະ ເປົາ. ນ້ອງໆບາງຄົນກໍທັງຢາກໄດ້ເຄື່ອງ ຢາກໄດ້ຂະໜົມ ແຕ່ກໍທັງອາຍທັງເຂີນ. ເຫັນແລ້ວກໍເປັນຕາຮັກຕາແພງເນາະທຸກຄົນເນາະ. ເອັນດູໃນຄວາມໄຮ້ດຽງສາຂອງເຂົາເຈົ້ານະ. ສຳລັບວຽກຫຼັກຂອງເຮົາໃນມື້ນີ້ກໍຄື ເດີນທາງມາມອບວັດສະດຸຈຳນວນໜຶ່ງໃຫ້ນ້ອງໆ ເພື່ອສ້າງໂຮງຮຽນໃໝ່ເນາະທຸກຄົນ. ແລະກໍຍັງໄດ້ມາມອບອຸປະກອນການຮຽນ, ຂະໜົມ ແລະກໍເສື້ອຜ້າໃຫ້ນ້ອງໆ. ບອກເລີຍວ່າເດັກໆພາກັນຕື່ນເຕັ້ນ ແລະກໍດີໃຈແຮງ, ພາກັນແຍງ ແລະກໍອວດຂອງໃໝ່ໃຫ້ກັນເບິ່ງອີກເດ້. ແລະນອກຈາກທີ່ເຮົາມອບໃຫ້ເດັກໆແລ້ວ, ເຮົາກໍຍັງມອບໃຫ້ພໍ່ແມ່ປະຊາຊົນນຳເດີ. ມື້ນີ້ນະ ທຸກຄົນນະພາກັນດີໃຈແຮງ, ບໍ່ວ່າຈະເປັນນ້ອງໆຜູ້ທີ່ຮັບ ແລະກະທາງທີມງານເຮົາຜູ້ໃຫ້ເນາະ. ແຕ່ກໍໜ້າເສຍດາຍໜ້ອຍໜຶ່ງ ເພາະວ່າລົດຂົນວັດສະດຸເຮົາມັນມາບໍ່ໄດ້. ຖ້າລົດວັດສະດຸມາໄດ້ນີ້ ແຮ່ງຊິຄຶກຄື້ນກວ່ານີ້ເລີຍ. ງາມບໍ່? ມັກບໍ່? ງາມບໍ່? ແຕ່ກໍບໍ່ເປັນຫຍັງ, ມື້ນີ້ນະ ມາເຫັນຮອຍຍິ້ມນ້ອງໆ ກໍຖືວ່າດີໃຈເປັນທີ່ສຸດແລ້ວ. ແລະຫຼັງຈາກທີ່ວ່າມອບເຄື່ອງມອບຂອງເສັດເປັນທີ່ຮຽບຮ້ອຍແລ້ວເນາະ, ເຮົາກໍຕ້ອງໄດ້ເດີນທາງກັບ ເພາະວ່າຍັງຈະໄປຂົນອຸປະກອນລົງຈາກລົດຢູ່. ແຕ່ລະຫວ່າງທາງກັບ ເຮົາກໍແວະແຈກຄວາມສຸກລະຫວ່າງທາງໃຫ້ນ້ອງໆ. ນົບເດ້ ນົບເປັນວາດຮູບເບິ່ງ. ຂອບໃຈ. ໜ້າຮັກ. ຂອບໃຈ. ເຫັນແບບນີ້ຄືອີ່ມອົກອີ່ມໃຈຕະຫຼອດທາງເລີຍ. ແລະທີ່ເຫັນນີ້ກໍຄືເປັນລົດວັດສະດຸທີ່ວ່າເຮົາຂົນໄປບໍ່ໄດ້. ແລະຕອນນີ້ມັນກໍເປັນເວລາປະມານ 5-6 ໂມງ ແລ້ວທີມງານອີກກຸ່ມໜຶ່ງເພິ່ນກໍຈຳເປັນຕ້ອງໄດ້ກັບທ່າແຂກເນາະ ເພາະວ່າເພິ່ນເດີນທາງມາຕັ້ງແຕ່ທ່າແຂກພຸ້ນ ແລ້ວເຮົາກໍຈະກັບຄືກັນ. ກໍເລີຍຈຳເປັນວ່າຕ້ອງໄດ້ຂົນວັດສະດຸລົງຝາກໄວ້ເຮືອນປະຊາຊົນທີ່ວ່າຢູ່ໃກ້ໆຂົວທີ່ວ່າທຳອິດທີ່ເຮົາລົງໄປບໍ່ໄດ້ຫັ້ນເລີຍເນາະ. ທີມງານຊາຍເສື້ອດຳເຮົາຄືແຂງແຮງແຮງ ຕັ້ງແຕ່ມື້ແລກທີ່ຂົນມາຕັ້ງແຕ່ທ່າແຂກ ແລ້ວກໍສອງສາມຮອບລະ. ມາເທື່ອນີ້ກະອີກຮອບໜຶ່ງ ຄືແບບສຸດໆເລີຍ ແບບວ່າພາກັນເຮັດວຽກໜັກແຮງຫັ້ນນະ ແຕ່ກະທຸກຄົນກະເຕັມໃຈເຮັດເພື່ອນ້ອງໆ. ຮອດຕອນນີ້ກະຂົນແລ້ວລະເດີທຸກຄົນ. ຂອບໃຈທຸກຄົນທີ່ວ່າເບິ່ງຕັ້ງແຕ່ຕົ້ນຈົນຈົບ. ຕິດຕາມ EP ຕໍ່ໄປເດີ. ເປັນກຳລັງໃຈໃຫ້ແດ່ເດີຈ້າ.